ເອົາ ມາພີ່ນ້ອງເນາະ ເປີດຄລິບເປີດພາບມາກະຢູ່ເຮືອນເດີ ບາດນີ້ພີ່ນ້ອງເນາະ. ຢູ່ເຮືອນແມ່ນ້ອງມັດໄຊນີ້ແຫຼະພີ່ນ້ອງເອີຍ. ຟ້າຫຼັງຝົນເພິ່ນວ່າເນາະ ຝົນຕົກແຕ່ທ່ຽງພຸ້ນບໍ່ ທາງນີ້ເບິ່ງຊົງເນາະ. ໂທ້ ນ້ອງມັດໄຊກະ ທີແລກວ່າຊິເຂົ້າຫານ້ອງນ້ອຍພີ່ນ້ອງເອີຍ ຝົນຕົກລັດ ເພິ່ນວ່າແລ້ວເລີຍພີ່ນ້ອງເນາະ. ມາເລີຍ ຄ່ຳພີ່ນ້ອງເອີຍ ກັບມາຢ້ານແມ່ເພິ່ນຢາກແກງເຫັດແກງຫຍັງແດ່ພີ່ນ້ອງເອີຍ ກໍເລີຍວ່າພາເອົາມາເລີຍພີ່ນ້ອງເນາະ. ເອົາ ທາງສາວເບວກັບປ້າເພິ່ນກຳລັງຂູດພີ່ນ້ອງເອີຍ ກຳລັງຂູດ ກຳລັງຈີ້. ໂອ້ 250,000 250,000 ແມ່ນບໍ່? ຖາມອ່ະ ເຊົ້ານີ້ມີ ຢູ່ເຊົ້ານີ້ ເອົາສົ່ງ 350,000 ອອກມາພໍດີກຳລັງຊິອອກເມືອນະ. ເອົາບໍ່? ຮະ? ເຫັດລະໂງກ ຈັງຫວະບໍ່ໄດ້ເບິ່ງ ກະຊິມີຢູ່. ຢ້ານຊື້ແພງກະພໍປານນັ້ນເດ້ ຢາກຊື້ແດ່ ບໍ່ຢາກຊື້ແດ່. ແພງ ສອງຈິດສອງໃຈຫະ. ບໍ່ຊື້ຢູ່ 250,000 ຊື້ບໍ່? ມື້ນີ້ຊື້ຫາເທົ່າໃດກໍ 300,000 ແຕ່ວ່າບານໄປແລ້ວນະ. ບານກໍບໍ່ແຊບ. ມັນຕ້ອງຈູມນະ ໃຊ່ໄໝນີ້ ມືເປື້ອນ. ເຂົາຂາຍອັນນີ້ກະດອກໃຫຍ່ໆ ຈຸປຸປຸລຸຍຢູ່ແບບນີ້ແຫຼະ ນີ້ ນີ້ 350,000 ເຊົ້ານີ້ ມີແຕ່ແບບນີ້ ໂລ 350,000 ບໍ່ໄດ້ ແບບນີ້ແຫຼະແຊບບໍ່? ເອີ ກໍແຊບແລ້ວມັນ ແບບນີ້ເນາະ. ຊື້ບໍ່ເປັນດອກ ພີ່ນ້ອງເອີຍ ນ້ອງບັດໄຊກໍໄດ້ຊື້ໄປຊື່ໆ. ພວກກໍແຊບ. ຫາງາມເດ້ ໂຕເຈົ້າເອົານຳລາວຫະ. ໃຜ? ເອົ້າ ເຫັດນີ້ແຫຼະ ເຮົາຊື້ນະງາມ. ອັນນີ້ກໍງາມແລ້ວ. ແມ່ນ. ມັນ ຄະແນນເຮົາມັນນານມາແລ້ວມັນຈູມອອກ ຈູມອອກບໍ່? ມັນບານອອກ. ເອີ ບານອອກ ຈູມອອກ ຈູມອອກໄປຊະ. ມັນບານອອກ ບານອອກບໍ່? ເອີ ເອີ ຈູມອອກ. ໃຜເຮັດຫຍັງຫັ້ນ? ເຈົ້າເຮັດຫຍັງ? ເຈົ້າເຮັດຫຍັງ? ພໍດີກຳລັງຊິອອກມານະ ພໍດີແບບເພິ່ນເລາະຂາຍ ຊື້ຊ່ອຍເພິ່ນ. ມີຫຍັງສະຈີດໆຢູ່ຫັ້ນ? ເອີ ຖືວ່າໂຊກດີຢູ່ເດ້ວ່າ ຢູ່ເຊໂນ 300,000 ພຸ້ນນະ. ສຽງຫຍັງ? ຊື້ນຳລາວ 250,000. ສຽງນ້ຳບໍ່? ເອີ ເອົາແມ່ອອກມານອກພີ້. ເອີ້ນໃຜ? ນີ້ ຊ່ອງເຈົ້າໄດ໋ນີ້. ໂດຍ. ເປີດໂລດ. ທັກທາຍສະບາຍດີເດີພີ່ນ້ອງເດີ. ຄັ້ງແລກເລີຍນີ້ ບໍ່ໄດ້ເຄີຍຂູດເຫັດຈັກເທື່ອ. ນີ້ຂູດເອົາດິນອອກ. ມີແຕ່ກິນ. ເປັນແຕ່ກິນ. ເປັນແຕ່ກິນ. ເປີດບໍ່ພັດລົມເນາະ? ເປີດ ເປີດ ຮ້ອນ. ເປີດມັນທັງເນາະພີ່ນ້ອງ. ໂດຍ. ວິດບໍ່? ບໍ່ວິດຊ້ຳ. ຄືເກົ່າ ບໍ່ເຢັນ. ບໍ່ມີປັກສຽບບໍ່ແຫຼະ? ນີ້ເອົາມາສຽບໃສ່ທາງຫຼັງນີ້ ກະດານໄຟນີ້. ຮ້ອນອ້າວແທ້ໆ ພີ່ນ້ອງເອີຍ. ຢູ່ເຊໂນຝົນຕົກເດ້ເນາະ. ຕົກນີ້ ຕົກກໍບໍ່ແຮງ. ບໍ່ແຮງບໍ່? ປຽກໜ້ອຍໜຶ່ງ. ບໍ່ໄດ້ແຮງບໍ່? ເດ້ ເດ້ ດິນຫຼາຍ. ໝ່ອງຊຸມເຮົາໄປຖ່າຍຄລິບບັກແຮງໆ ເນາະ. ແມ່ນ ແຮງ ທັງລົມທັງອັນນະ ແຂ່ງກັນແມ່ນພໍດີຢູ່. ມັນກໍປິວແຫຼະເນາະ ບໍ່ໄດ້ເດ້ ເປີດບໍ່ໄດ້. ບໍ່ ຊິປິວ. ອັນນີ້ມັນຊິປິວນີ້. ມັນຊິເປັນຫຍັງ? ຊິເປັນຫຍັງ? ໄດ້ຢູ່ ໄດ້ຢູ່ ເປີດຄ່ອຍໆ ເລີຍ. ແມ່ນບໍ່? ອ່ະ ຂູດນັ່ງນີ້ກໍໄດ້ ຂູດຊະຊິຈັບ. ມັນກໍສ່ຳໂລໜຶ່ງພຸ້ນນີ້ເນາະ. ສອງຖົງຢາງ. ເປີດນຳແມ່ພັດລົມ ນ້ອຍໜຶ່ງ ກໍເຄີຍເຫັນ ເຫັນຄືຂີ້ຮ້າຍຂອງເຂົາ ແບບນີ້ແຫຼະນີ້ 350,000 ຕະຫຼາດ ສາມສອງ. ນີ້ໂຄດຫຼາຍເນາະ. ນີ້ໃສ່ຫ້ຽງນີ້ບໍ່ ມັນຈັ່ງບໍ່ປິວໄດ້ຂີ້. ບໍ່ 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 ບໍ່. ໃຫ້ຂາຍ ຊິໃສ່ ມັນເໝັນໃສ່ອັນນີ້ກໍ ເອົ້າ ຊິເປັນຫຍັງ? ໂອ້ຍເນາະ. ເດ້ ໄດ້ແລ້ວນີ້ ໂອ້ໂຫ ໂອ້ ແລ້ວປະຊິນີ້ ແລ້ວກໍເອົາອອກມາ. ແຕ່ນະ ພັດລົມມັນປິວເດ້. ປິວກໍປິວບໍ່ແຮງ. ໄປຫາເຫັດເພາະກໍ ເອົາຊິມາແກງເຫັດເພາະກະໂລ 500,000 ຕິ 500,000 ບໍ່ກິນ ໂລ 500,000 ກິນເລີຍເຮີ້ຍ 500,000 ກະ ປິວເດ້. ເຄິ່ງໂລ. ອັນນີ້ກໍງາມຢູ່ເນາະ. ອ່ະ ອຶບ ເບິ່ງກ້ອງພີ່ນ້ອງ ເຫັນຢູ່ 250,000 ກໍກິນຄາບດຽວ ຄັນຊື້ຄັນໄດ້ຕ້ອງໄດ້ຄາບເດ້. 100,000 ເປັນກໍໄດ້ຄາບດຽວໜຶ່ງ ຄືນສອງຄາບ ຊີ້ນອັນໃດຂອງໂຕຫຼາຍຄົນ. ເອີ. ຕ່ຄັນແສນໜຶ່ງ ຄັນໂລໜຶ່ງໄດ້ຢູ່ສາມຄາບ. ບໍ່ໄດ້ໂລແລ້ວ ຊື້ແສນດຽວ. ເອີ ຄັນວ່າພື້ນໂລໜຶ່ງໄດ້ສາມຄາບ ຂອງສາມຄົນເນາະ. ແມ່ນ ເອີ ອັນນີ້ກໍດົນໆກິນເທື່ອເດ້ ບໍ່ໄດ້ກິນຄູ່ມື້ ກໍພໍຊື້ຢູ່. ປີໜຶ່ງແຫຼະຈັ່ງຊິກິນເທື່ອໜຶ່ງ. ມັນຈະລຽນໄດ້ສິປີໜຶ່ງກໍກິນເທື່ອໜຶ່ງ ຊື້ວານຊື້ນີ້ກໍເທື່ອດຽວ 3 ແສນ ສາມບົວ ບົວລະແສນ. ເຮົາກໍຢາກໄດ້ທຸລຽນກັນເນາະ. ບົວລະແສນ. ກິນດົນຢູ່. ແພງຈະໄດ້ທຸລຽນກະ. ໂອ້. ລູກມັນໄຂ່ເລີຍ. ໂອ້ ຊິໄຂ່ຈັງມັນຫັກຫັ້ນເລີຍກະ. ມາ ພີ່ນ້ອງເອີຍເນາະ ມື້ນີ້ໄດ້ອາຫານປ່າ ຂອງຫາກິນຍາກ ພີ່ນ້ອງເອີຍ ປີລະເທື່ອ. ກ່ອນ ມາແຕ່ເວັນມື້ນີ້ ເວັນກໍເວັນ 5 ໂມງເຄິ່ງ 6 ໂມງ. ໂອ້ຍ ບໍ່ມີມື້ໃດດອກເວັນ. ຕ້ອງແຊ່ເກືອນຳບໍ່ນີ້? ທົ່ວລ້າງແລ້ວກໍຕົ້ມເລີຍ ແກງເລີຍ. ເກືອ ເກືອ. ມັນບໍ່ແຍະເນາະ. ນີ້. ລ້າງນ້ຳອັນນີ້ມັນອອກກ່ອນ ໃສ່ເກືອນ້ຳໜຶ່ງ ແລ້ວກໍລ້າງນ້ຳເປັນອັນນັ້ນເນາະ ສາມນ້ຳເດ້ ລ້າງສາມນ້ຳ ລ້າງນ້ຳອັນນີ້ອອກນ້ຳໜຶ່ງ ແລ້ວກໍແຊ່ນ້ຳເກືອ. ຂອງຫາຍາກ. ແລ້ວກໍຂູດເຫັດບໍ່? ລາວກໍຢ້ານວ່າລາວຊື້ເທື່ອ ລາວຊື້ເຫັດເທື່ອ. ຂອງຫາຍາກ ມີເງິນ ໃຫ້ມາເຮັດຫຍັງກໍບໍ່ເຮັດ ບໍ່ຢາກ ແລ້ວກໍບໍ່ບອກເລີຍ. ບາງຄົນມີເງິນກໍກິນບໍ່ໄດ້ ພີ່ນ້ອງເອີຍ. ຜູ້ຢູ່ຕ່າງປະເທດມີບໍ່ເຫັດປວກເນາະ? ບໍ່ມີເນາະ. ກໍຊິມີນະ ເຫັດປວກແຮງຊະກັນເນາະ. ກໍມີລູກເຫັດ ແຕ່ເຫັດຄົນລະແບບບໍ່? ມີຢູ່ບໍ່ພີ່ນ້ອງເນາະ ຢູ່ຕ່າງປະເທດ ຢູ່ລັດຊອກລັດເຊຍ ຝຣັ່ງ ແຮງຫຼາຍ. ກິນກໍຝາກໃສ່ ຄືເຮົາຝາກດີເນາະ. ແບບຄົນເຮັດຝາກຂາຍເນາະ. ອັດ ອັດກະປ໋ອງ ແຊ່ແຂງ. ແມ່ນບໍ່? ແບບນັ້ນແຫຼະ ອັດຖົງຢາງອັນນັ້ນແຫຼະ. ຄັນຫຍັງກໍເອົາເລີຍ ໃຫ້ມັນເຫຼືອ ໃນໃຈຄັນບໍ່ມີຂີ້ດິນນີ້ຕົ້ມເລີຍແຫຼະ. ໂອ້ໂຫ ເອົ້າ ມັນແພງເດ້ ຢ່າຂູດມັນອອກ ຮະ ເນາະ. ໂອ້ ກໍໂພດດອກ ເຫັນວ່າກໍ ເອົາ ເສຍດາຍເນາະ. ມັນແພງເດ້. ເອີ ມັນແພງເນາະ. ເອີ ສະແດງວ່າທຸລຽນກໍຄືກິນເບິດໃນໄດ້. ໂອ້ ບໍ່ຊິກິນນະ ເບິດເປືອກເລີຍເນາະ. ບໍ່ ເອີ ສອງ ທຸລຽນກໍບໍ່ໄດ້ແພງນະ ຄັນຢູ່ໄທ ໂລໜຶ່ງ ໂລລະ 100. ແມ່ນບໍ່? ມາບ້ານເຮົາລະມັນແພງ. ກໍແພງ ແສນປາຍບ້ານເຮົາ. ກໍແພງຄືກັນຢູ່. ໂລລະ 100 ເຂົາເວົ້າ ບ້ານເຮົາພັດໂລແສນປາຍ ໂລ 120,000. 200 100 ປາຍ 200 ມາຮອດພີ້ລະ. ມາຮອດພີ້ເກືອບ 200 ເນາະ. ແມ່ນ. ອັນຕໍ່ລາວ 200,000 ນີ້ຫຼຸດຢູ່ໄດ໋ ແຕ່ວ່າອີ່ຕົນລາວຢ່າ ອີ່ຕົນລາວ ເບິ່ງແນ່ລາວຍ່າງມາ. ບໍ່ ແຕ່ຄັນໄປນັ່ງຂາຍຄືເພິ່ນຊິໄດ້ຂາຍກໍ ດົນອີກໄດ໋ນະ. ດົນອີກເນາະ ຄັນຊິໄດ້ຂາຍຄືບໍ່ໄດ້ຂາຍ. ເອົາ ຕອນຂີ່ລົດຈອດມາກໍມີລົດໃຫຍ່ເພິ່ນຈອດຖາມຢູ່ ເທົ່າໃດວະ? ລາວກໍຕອບວ່າ 400,000 ວະ. ໄປເລີຍທຳ ລາວກໍໄປເລີຍ ລາວກໍ 400,000 400,000 ນີ້ໄປບໍ່ໄຫວ. ແລ້ວບັດນີ້ທີ່ເຮົາມາຖາມເນາະ ແລ້ວເພິ່ນກໍແບບຫຼຸດໃຫ້ ຫຼຸດໃຫ້ ທັງທີ່ຍັງບໍ່ໄດ້ຕໍ່ເລີຍພີ່ນ້ອງ. ເພິ່ນກໍທຳອິດເທົ່າໃດເກາະ? 400,000 400,000 ແລ້ວກໍ 300,000 350,000 350,000 300,000 ແລ້ວກໍ 250,000 ມາຈອດຢູ່ໝ່ອງນີ້. ນ້ອງບັດໄຊຕໍ່ວ່າ 250,000 200,000 ໄດ້ບໍ່ ເວົ້າຫຍອກເພິ່ນ. ເອົາ 250,000 ໄປວ່າ ແລ້ວກໍຈັ່ງໂທຖາມແມ່ ກິນກໍກິນນະ ກໍຢາກຊື້ແດ່ ບໍ່ຢາກຊື້ແດ່ ເປັນອັນນີ້ ແມ່ນ. ຄາບດຽວເນາະ 250,000 ຄາບດຽວ. ບັດໄປແກງອີແຍະຢູ່ນີ້ເນາະ. ສອງຖ້ວຍປານນັ້ນນະ. ຈະມັກຢູ່ບໍ່ລະ? ເອີ ກໍມັກຫັ້ນແຫຼະ. ຄັນດອກຈູມມັນຂົ້ວແຊບເດ້. ອັນນີ້ນີ້ກໍເລີ່ມຈາກບານໆແລ້ວນີ້ເນາະ. ອັນນີ້ນີ້ມັນບານເລີຍນີ້ພີ່ນ້ອງ. ແມ່ນ. ແຕ່ກໍແລ້ວແຕ່ ມັນບານກໍອີນາຍຜູ້ໜຶ່ງເອີ້ນໃສ່ ມາ ມາລູກ ເອີ ຫຍັງອ້າຍເນາະ. ເອີ ຫຍັງກໍ ອ້າຍເອີຍ ຊື້ເຫັດຊ່ອຍນ້ອງແດ່ ເວົ້າຢ່າງນີ້ແຫຼະ. ອ້າຍເອີຍ ພຸ້ນ ຫ້ອງບັກດັງ. ກັນໃສ່ໃບຕອງລະ 40,000 ກອງລະ 40. ຢູ່ເຂດບ້ານນອກຍັງແພງເນາະ. ອັນນີ້ຢູ່ບ້ານນອກຊິຖືກຫັ້ນນະ. ມັນກໍບໍ່ແມ່ນວ່າເຂດບ້ານນອກປານໃດນະ ມັນກໍສ່ຳໃນເມືອງ ດົງເຫັນ ກຳລັງພັດທະນາວ່າຊັ້ນຊະ. ເສືອນອກກໍບໍ່ປານໃດ ແຕ່ກໍມັນກໍຫຼາຍຢູ່. ຈັກໜ້ອຍນີ້ຝົນຕົກ ບາດນີ້ແດດອີກຈັກໜ້ອຍນີ້ເນາະ. ໂອ້ຍ ເວົ້າແລ້ວເຫັດນີ້ ເຂົາວ່າທາງ ເຮົາກໍຊິໄດ້ໄປຫາເຫັດນະ. ເຄີຍໄປຫາບໍ່? ບໍ່ເຄີຍ ກໍເຄີຍອັນນີ້ເດ້ ເຮັດໄດ້ຊະ ມັນແພງ. ຢາກ ຫາມາຂາຍແຖວບ້ານນີ້ກໍ ໂອ້ຍ ໄດ້ດອກຈູມໆນີ້ ໂພສລົງເຟສນີ້ບໍ່ໄດ້ອຶດເດ້. ໂອ້ ໂພສລົງເຟສນີ້ແປັບດຽວໄດ້ຂາຍ. ເຂັມນີ້ເດ້ ເຂັມລູກເຖົ້າຄົງເດ້ ໄປຫາວາງກໍຍັງໄດ້. ນະ. ຍັງໄດ້ໄດ້ຫາຢູ່ ເຮົາກໍໂພສລົງເຟສລົງລາຍນີ້ ໂອ້ຍ ສຳຄົນຊິເອົາ ເຂົາ ຫາແຖວດົງໄດ້ນະ ໄດ້ແຖວດົງ ຢູ່ບ້ານເຮົາກໍອັນມີປ່າ ເຮົາກໍຍັງໄດ້ ມື້ເຊົ້ານີ້ກໍນັ່ງຂາຍຢູ່ແຖວອັນໜ້າທາງບ້ານເຮົາກໍນັ່ງຂາຍ ບໍ່ໄດ້ຖາມເພິ່ນຊ້ຳ. ນີ້ ແບບນີ້ຄັກຢູ່ເດ້ນີ້ ດອກໃຫຍ່ ແບບນັ້ນແຫຼະ ເຮົາຂໍໂທດນຳພີ່ນ້ອງ ສ່ຳໂປຣຕີນ ສ່ຳນິ້ວໂປຣຕີນ ຄັກແບບນີ້ເນາະ ເບິ່ງຕົວລາວຂຶ້ນໃນກະຕ່າ ເອົ້າ ມີດອກໃຫຍ່ໆແບບນີ້ເລີຍ ທາງໜ້າມັນ ໃຫຍ່ແບບນີ້ ເຂົາຈະເອົາຕີນນີ້ ຮະ ແບບນີ້ ເອີ ເບິ່ງກ້ານມັນ ໂຊເຫັດກະ ປົກກະຕິເຂົາເບິ່ງຫົວເດ້ ເຂົາບໍ່ໄດ້ເບິ່ງກ້ານເດ້ ນີ້ແບບນີ້. ເຄີຍເຮັດເນາະ ມັນຫຼາຍອີກເທື່ອໜ້າ ກໍຊື້ເມືອໃຫ້ແມ່ສາວເບວແກງ. ໂດຍ ແກງເຮືອນນ້ອງບັດໄຊກ່ອນພີ່ນ້ອງເອີຍ ແລະເງິນເດືອນອອກກ່ອນ. ຖ້າມັນຊິບໍ່ດັບກ່ອນໄດ້ ຊວນນ້ອງນ້ອຍໄປຫາ ມັນກໍເກີດໃໝ່. ໂອ້ ເຜື່ອມັນຊິເບິດນີ້ກໍອັນນັ້ນຢູ່ ຫາກິນຍຳຖືກຢູ່ນະ ຫາກິນໂລລະແສນ ເອົາບໍ່ໄດ້ແລ້ວ ບາງເທື່ອຄັນດຸກໍໄປຫາ ເຮົາກໍຖ່າຍຄລິບພ້ອມ ໄປຫາພ້ອມກໍໄດ້ ຊວນນ້ອງນ້ອຍໄປຫາ ນ້ອງນ້ອຍຮູ້ໝ່ອງໄປກໍໄປນຳນ້ອງນ້ອຍ. ແລ້ວມັນອອກຫຼາຍນີ້ ໂອ້ ຫາມາຂາຍເອງ ມັນມີແຖວນັ້ນກໍໄປຫາເພິ່ນເນາະ. ແມ່ນ ໄປຢູ່ ຊິໄປຢູ່ນີ້ ມື້ໃດມື້ໜຶ່ງກ່ອນ ມັນອອກຫຼາຍກໍຊິໄປແຕ່ເຊົ້າ ເຮົາຕ້ອງລຸກແຕ່ເຊົ້າໄດ້ແຫຼະ ໄປຫາ ນອນນຳນານ້ອງນ້ອຍເລີຍ. ໂດຍ ເອົາຄື ນີ້ມັນເປັນແຊບ ນີ້ນະ. ພາສາໄທເຫັດປວກຄືກັນບໍ່? ຈັ່ງວ່າເດ້ ເຫັດປວກ ເຫັດປວກ ຊີ້ນປາ ຫຶ? ຊີ້ນປາແຫ້ງ ວ່າຊິຊື້ຊີ້ນແຫ້ງ ກໍບໍ່ໄດ້ຊື້ ຊື້ປາແຫ້ງມາຫາຊີ້ນ ນີ້ກໍຍັງຊິພໍແຫ້ງແລ້ວ. ເອົ້າ ຢ່າກິນ ກິນເນາະ ເອີ ເອົາມາແຊະ ຄາບລະ ໂອ້ 3-4 ແສນ ເສຍດາຍ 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 250,000 ນີ້ຄາບດຽວເນາະ. ນີ້ແກງແບບນີ້ເລີຍບໍ່ ຄືວ່າຕັດອີກບັດນີ້? ບໍ່ໄດ້ຕັດແລ້ວບໍ່? ແກງເບິດນີ້ແລ້ວ. ເມື່ອຍ ອັນລ້າງແລ້ວຢາກອັນຜ່າກໍຜ່າ ຜ່າເຄິ່ງໃຫ້ມັນໃຫຍ່ກະ ບໍ່ຢາກຜ່າແກງເບິດດອກ. ມັນຈັ່ງຫວານບໍ່? ຫວານຈ້າ ກິນຄົນລະດອກ ດອກລະຄຳກໍ 10 ຄຳ ບໍ່ໄດ້ບໍ່ຄົນມັນ 10 ຄຳ 10 ດອກ. ໂຕກະແກງເລີຍ ສະດວກສະບາຍບໍ່? ດີເນາະ ແຊບອີກຈ້ະ ມີຢູ່ໄດ໋ນະ ຜັກຕິວ ຕິວ ແຖມໃຫ້ ອັນນັ້ນນະ. ໄດ້ໃສ່ອາການໄຄໄດ້ບໍ່? FC ເພິ່ນຖາມຢູ່ ອາການແມ່ພັດໄຊເປັນໄດແດ່ວະ? ເຊົາແລ້ວ ເຊົາແລ້ວ. ເອີ ຜູ້ເຖົ້າເນາະ ມັນກໍນານເຊົາແລ້ວ ເພື່ອຊິເຊົາ ເຂົາວ່າເປັນທິດສອງທິດ ແລ້ວເຂົາຜູ້ເຖົ້າ 15 ມື້ ມັນໄຂ້ ເຊົາຄັກ ໄຂ້ອອກຕຸ່ມເນາະ. ກັບເຖົ້າໆນີ້ອາຍຸແກ່ເລີຍ ມັນໄຂ້ນານເຊົາ ເຂົານະເມື່ອຍຫັ້ນນະ ເຂົາແຕ່ວ່າມັນເມື່ອຍເຫິງຫັ້ນນະ ອາຍຸແກ່ທີ່ສຸດ ບໍ່ຄືເດັກນ້ອຍ. ມັນຊື່ນຢູ່ແລ້ວ ຄັນເດັກນ້ອຍມັນຫັນແລ່ນໄປຫຼິ້ນ. ມື້ອື່ນນີ້ອັນນັ້ນໄດ໋ນີ້ ບຸນບ້ານ ບຸນບ້ານນ້ອງພັດໄຊ ວ່າບ້ານເຮົາກໍແມ່ນເນາະ ທາງຜ່ານ ບ້ານນ້ອຍເນາະ ບ້ານນ້ອຍບໍ່? ບ້ານດຽວນີ້ແຫຼະ ໂຮມກັນ ໂຮມກັນ ທາງນ້ອງໆເພິ່ນວ່າຊິຟັງເບິ່ງ ເພິ່ນວ່າບ່າວນິວຊິພາມາຫຼິ້ນວ່າຊັ້ນ ພີ່ນ້ອງເອີຍ. ໂດຍ ກໍເຫັນມີນ້ອງສາຍຟ້ານຳບໍ່? ເພິ່ນຊິພາມາ ນ້ອງສາຍຟ້າ ນ້ອງນ້ອຍ ນ້ອງງາ ນ້ອງຟ້າວ່າຊັ້ນ ນ້ອງກິກບໍ່? ເພິ່ນຊິພາມາຫຼິ້ນບຸນ ພີ່ນ້ອງເອີຍ ມີຜູ້ໃຫຍ່ເພິ່ນໃຫ້ພາມາວ່າຊັ້ນ. ເຫັນນ້ອຍໆໜຶ່ງເປັນ 60,000 ແຕ່ວ່າຈັກເພິ່ນຊິມາ ອໍ 60 ມາເຮືອນໃຜແຫຼະ ເພິ່ນວ່າເຮືອນບ່າວນິວບໍ່ ຫຼືວ່າແນວໃດ ກໍຍັງບໍ່ຮູ້ເທື່ອໜຶ່ງ ແຕ່ວ່າຍັງຊິໄດ້ມາແທ້ຫຼືບໍ່ ກໍຖ້າເບິ່ງ ຟັງເບິ່ງມື້ອື່ນພຸ້ນແຫຼະ ພີ່ນ້ອງເນາະ ກໍຍັງ 50-50 ຢູ່. ທີມງານເພິ່ນຍັງລົມກັນຢູ່ວ່າຊັ້ນ. ຄັນມາກໍບ່າວນິວແຫຼະຂຶ້ນໄປຮັບເນາະ ຜູ້ເພິ່ນມີລົດຊຸດໃຫຍ່. ແຕ່ວ່າເພິ່ນແຈ້ງລົງຫານ້ອງນ້ອຍ ເພິ່ນຊິພານ້ອງນ້ອຍມາວ່າຊັ້ນ. ໂດຍ. ພາມາກໍມາ. ທາງນ້ອງເພິ່ນມາຫຼິ້ນ ວ່າຢາກມາເຮືອນນ້ອງພັດໄຊກໍມາ ພີ່ນ້ອງເນາະ. ມາກໍບໍ່ມີຫຍັງຕ້ອນຮັບແລ້ວ ມີແຕ່ໃຫ້ລົງຂ້າໃຫ້ປາກິນເນາະ. ມີບັ້ງໄຟໃຫຍ່ບໍ່ປີນີ້ເນາະ? ເຫັນເຂົາເຈົ້າເຮັດເນາະ. ບັ້ງໃຫຍ່ຫັ້ນໃດ໋ ເນາະ ບັ້ງໄຟນ້ອຍເຫັນເຂົາເຈົ້າແບກໄປຢູ່ ເຮັດຫຍັງບໍ່ຮູ້ ບໍ່ເຫັນ. ໄຄແລ້ວ ມາໄວຢູ່ໃນເນາະ. ຜູ້ດຸເອົາດີບັດໂລເນາະ. ເນາະ ດຸເອົາອີກໂລອີ່ຫຼີ. ເຮົາກໍບໍ່ໄດ້ເຮັດຫຍັງເນາະ ຍິງ ມັນມາຫຼິ້ນນີ້ນະ. ພໍໄດ້ຫຍອກ ພໍໄດ້ຫອມ. ກຳລັງເປັນຕາແພງເດ້. ຫຶ? ມີເດັກນ້ອຍ ກໍໃກ້ ນີ້ມັນບໍ່ແມ່ນເດັກນ້ອຍ. ໂອ້ຍ ເຮົາກໍໄປຫາຢ້ຽມ ເຂົາອີແຄດກັນເບິດ ເຂົາອີແຄດແພງເດັກນ້ອຍ ຈະໄດ້ມາ ກຸ້ມກະເຕນີ້ເນາະ. ອັນນີ້ນີ້ກະດອກນີ້ເນາະ ຕຳເນາະ ຕຳໃສ່ແມງດາ. ມັນຖືກກ່ອນ ຊື້ມາອີກບັດນີ້. ກິນໝາຍປີເອົາ ຄືພໍ່ເວົ້າ. ຍັງບໍ່ໄດ້ກິນດິນແກງເຫັດເຜາະກະ ບໍ່ໄດ້ຊື້ ກິນດິນເນາະ ຄືຊິແຊບຈັກບາດ. ກິນດິນນຳ ຖືກສອງຕື່ມມື້ແລງກ່ອນ. ຊິຊື້ອີ່ຫຼີບໍ່ ຖາມກ່ອນ. ເອີ ຊື້ແຈກໂລດ ເບິດບ້ານໂລດ. ບໍ່ ໝາຍເຖິງເລກຊິຊື້. ເອີ ຊື້ເອງ ຍັງວ່າ ບັກໂລກໍມາແລ້ວ. ຂູດເຫັດຈ້າ. ແມ່ມັນຊື້ວານນີ້ຫຼາຍແລ້ວ ໂລໜຶ່ງ ໂລໜຶ່ງ 150,000 ໂລໜຶ່ງ 250,000 ຫຼາຍຫຼືໜ້ອຍ? ສອງຖ້ວຍຄືໄດ້ຫຼາຍແທ້. ສອງ ເສັ້ນມັນບັກໂລມັນມາ 150,000 ກໍຖືກ ຢູ່ 150,000 ກໍມັນບໍ່ຮອດໂລຫັ້ນແຫຼະ. ອັນນີ້ກໍຈະຮອດບໍ່ຮອດແລ້ວນີ້ກໍ ຮອດແລ້ວເນາະ ຫຼາຍ ມັນຂີ້ດິນ ອ້າວ ລືມບ້ານ ເພື່ອຊິໄດ້ກິນກໍບໍ່ໄດ້ງ່າຍພີ່ນ້ອງເອີຍ. ເພື່ອຊິຂູດ ເພື່ອຊິຫຍັງອີກເນາະ ເພື່ອຊິແກງ. ຜູ້ໄປຫາກໍອີ່ຕົນເຂົາຢູ່ໃດ ເພື່ອຊິໄດ້ດອກໜຶ່ງ ເພື່ອຊິພໍ້ກໍ ຜູ້ບໍ່ໝານກໍບໍ່ໄດ້ຊ້ຳ. ເອີ ຄັນຄົນບໍ່ໝານກໍໄປຫາກໍບໍ່ເຫັນຊັ້ນເດ້ພີ່ນ້ອງເອີຍ. ຊັ້ນໄປເລາະປ່າລະລະ. ໄປກໍແບບໄປເຫັນບ່ອນເກົ່າໝູ່ແບບຊີ້ ອີ່ຫຍັງກໍຮ່ອງຮອຍໝູ່ເອົາໝົດແຫຼະ. ນ້ອງບໍ່ໃສ່ໄປຫາໜໍ່ໄມ້ວານນີ້ກໍ ໂອ້ ໄດ້ຢູ່ໄດ໋ພີ່ນ້ອງເນາະ. ເອີຍ ໄດ້ຈົນນ່ອງເກືອບຂາດພຸ້ນ. ໄດ້ເກືອບຂາດ ແຕ່ວ່ານ້ອງເພິ່ນດອກເຫັນ. ໂດຍ. ໃກ້ແລ້ວ ໃກ້ແລ້ວ. ດອກກະຈຽວເຮົາກໍໄປຫາແລ້ວ ໜໍ່ໄມ້ເຈົ້າກໍໄປຫາແລ້ວ ເຫຼືອແຕ່ເຫັດເຮົາຍັງບໍ່ໄດ້ຫາ. ພໍຄັນໄດ້ຈັກກະສອບໜຶ່ງເນາະ ຄືຊິໄດ້ຫຼາຍລ້ານເຕີບ. ໄດ້ຫຼາຍຢູ່ ຖ້າວ່າດອກງາມ ຖ້າດອກງາມໄດ້ແຫຼະ. ຈູມ ຈູມແບບນີ້ ແບບນີ້ເນາະ ປ້າ ມາຂາຍ ໂພສຂາຍລົງເຟສ ສ່ຳຄົນຊິມາເອົາ ສ່ຳຊິເອົາເງິນ. ແມ່ນ. ມ່ວນໄດ໋ ຄັນແມ່ນເຮົາໄປຫາແລ້ວມັນພໍ້ ມັນເຫັນນະເນາະ ຄືວ່າ ໂອ້ ເຫັນແບບເປັນຈຸ່ມໆຫຼາຍໆ ຫາ ຈິ້ມຄັກຄືຫຍັງນີ້. ເອີ ມີຂູດນ້ຳໜອງຫຼາຍໆ. ເອົ້າ ຂູດດິນຈ້ະ. ເຈົ້າ ເຈົ້ານີ້ ເສຍດາຍມັນເດ້ພີ່ນ້ອງ. ໂອ້ຍ ຈະກິນເບິດຂີ້ດິນ. ກິນໄດ້ນະ ເຈົ້າບໍ່ແຍະ. ເອົາ ກໍນັ້ນແຫຼະ ນັ້ນແຫຼະ ມັນກິນບໍ່ໄດ້. ມື້ນ້ອງໆເພິ່ນມາ ພາໄປເຮັດ ພາໄປຂົນດິນກ່ອນ ມື້ອື່ນຈັ່ງພາມາກິນປາ. ໄປຂົນດິນຢູ່ຮ້ານກ່ອນ ພີ່ນ້ອງເອີຍ. ຂົນດິນ ວ່າລາວຂົນດິນເຂົ້າບໍ່? ໂບກ. ເອີ ໂບກຢູ່ທາງລຸ່ມຫັ້ນ. ຈິກກະໂບກກະເບກນະເຮີ້ຍ. ເຮັດຄັກເນາະ. ປ້າຊື້ເຫັດບໍ່? ແມ່ນ. ຫຼາຍຢູ່ເນາະ ໄປຊື້ຫຼາຍບໍ່ວານນີ້ 150,000? ບໍ່ໄດ້ ໜ້ອຍດຽວ. ອັນນີ້ເພິ່ນຫຼາຍບໍ່ເຈົ້າ? ເຈົ້າແພັກຫ້າ 250,000 ບໍ່? ເອີ ມັນກໍຫຼາຍ ເດີ 150,000 ໜ້ອຍດຽວເດ້. ປ້າ ກໍໄປປາດອອກຫຼາຍເດ້. ນະ ມັນບໍ່ອອກ. ບໍ່ ຄັນຢາກໃຫ້ລ້າງມັນອອກ ໄປໃສ່ນ້ຳດິນມັນກໍເຫຍື່ອອອກໂລດລະ. ໂອ້ຍ ກໍຢາກວ່າ ເຫຍື່ອ ກໍໄດ້ໄປຂູດອອກນະ. ເສຍດາຍມັນບໍ່ ມັນແພງ. ໄປເພິ່ນຊິກິນໄດ້ຫຼາຍຊັ້ນເນາະ. ນັ້ນແຫຼະ. ທ່ຽວແຕ່ຊື້ເຄື່ອງສຳອາງໃຫ້ກ່ອນ. ໄປຊື້ແລ້ວບໍ່ນະ? ບໍ່ແຫຼະ ທິວນີ້ຄືກັນ. ຊື້ມັນບໍ່ແມ່ນ ທິວໃຫ້ກະຕິກ ບໍ່ແມ່ນ 500 ໃດ 500 ບາດ ແລ້ວກໍຕື່ມອີກ 20,000 ພຸ້ນໃດ ເງິນກີບ. ອັນວ່າສັ່ງນຳມັນ ໄດ້ແຫຼະ ໄດ້ແຫຼະ ເຮົາມາ ຄ່າຂົນສົ່ງຕິ. ເອົາໄວ້ເຮີ້ຍ ຄ່າຂົນສົ່ງຫັ້ນມີແຕ່ຄ່າຂົນສົ່ງ 11,000 ກີບ 11,000 ກີບໄປເອົາ. ບໍ່ເຮີ້ຍ ຄືຫາກະໄດ້ສາມພັນນີ້ເນາະ 12 ເນາະ ເຂົາເວົ້າເນາະ. ເອົ້າ ເພິ່ນຖ່າຍ ວັນທີ 14. ໂດຍ. ເອີ. ມັນຊິບໍ່ໄດ້ຍິນສຽງເຮົາເບິດບໍ່? ຊິເປັນຫຍັງ? ເວົ້າເລື່ອງອັນນັ້ນນີ້. ເວົ້າພື້ນບໍ່? ເວົ້າພື້ນຊາວບ້ານ. ເອົາເຂົ້າທີ 14 ນີ້ເປັນອັນ ສອງມື້ ເປັນ 500 ບາດກັບ 31,000 ຄັນໄລ່ໃສ່ກ່ອງໜຶ່ງ 500 ບາດກັບ 31,000 ໄລ່ເງິນຄ່າຜ້າ. ແມ່ເພິ່ນນອນເດິກແນ່ ສິວຂຶ້ນອີກແລ້ວເດ້. ແມ່ນອນເດິກ ແຕ່ກີ້ເພິ່ນນອນແຕ່ເວັນນີ້. ເພິ່ນຍັງໄປຫຼິ້ນຊ້ຳ ໜ້ອຍຊື້ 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 ເພິ່ນແນມນຳ ຍັງໄປຫຼິ້ນຊ້ຳມື້ຄືນ. ໂອ້ຍ ໂພດເຫຼືອ. ຍັງຊິສິວຂຶ້ນຢູ່ແລ້ວແມ່. ເຮີ້ຍ ແກ້ວ ຖ້ານອນແຕ່ເວັນກໍບໍ່ໄດ້ໃຊ້ຫຍັງ. ມັນແລ້ວແຕ່ລະຄົນ ຂຶ້ນກັບເຮັດວຽກເຮັດງານ. ຄັນເຮັດວຽກຕາກແດດກໍໜ້າດຳໜ້າແດງເອົາເລີຍ. ວິວຢູ່ແຖວເອ ຢູ່ຫ້ອງແອກໍຍັງເປັນຂີ້ສິວຄືເກົ່າ. ເອີ ຢູ່ຫ້ອງແອຫຼາຍ ບັດອອກມາກໍໄປກະທົບກັບອັນນີ້ຢູ່ນອກ ກໍແຮງຊິຕື່ມອີກແລ້ວ. ເຄີຍຢູ່ແອເດ້ ແຕ່ຢູ່ແອ ມັນແຫ້ງມັນໄໝ້ເນາະ ອອກມານອກມັນໄໝ້ເດ້. ເຫັດປວກນີ້ບໍ່ແຊບເທົ່າເຫັດ ຄ່ານ້ຳກໍຄືແພງແທ້ ຄ່ານ້ຳແສນປາຍ ສາມຄົນກະແພງແຕ່ເດືອນ ມາເກັບມາ ຄ່ານ້ຳ ອ້າວ ສາມຄົນໃຊ້ແສນປາຍພຸ້ນ. ບັດຄ່າໄຟເດ້ສະບາຍ ຄ່າໄຟເດືອນກ່ອນຫັ້ນແສນປາຍຄືກັນ. ເດືອນນີ້ເດ້ສະ ແສນປາຍ ແສນປາຍຊັ້ນນີ້ 700,000. ອ້າວ ກໍມີແອ ມີອັນ ໄດນ້ຳ ອັນນັ້ນພັດບໍ່ໄດ້ມີໄດນ້ຳ. ແຈ້ງຢູ່ບໍ່? ເອີ ອັນລະບໍ່ຮູ້ວ່າຊິເພິ່ນອັນດຽວເຮົາຈະໄປຢືມ. ໂອ້ຍ ເຮືອນອ້າຍຍາວເຮັດກະຕິກ ລ້ານເກົ້າ ເຮືອນອ້າຍຍາວ. ແພງແທ້. ເອົ້າ ປົກກະຕິຫາບໍ່ໄດ້ແພງ ລາວວ່າແຕ່ລະເດືອນກໍບໍ່ໄດ້ແພງປານນີ້ ນະ ຕົວເລກຜິດ. ບໍ່ແພງທຸກເຮືອນ ແພງດອກ ມັນເປັນແນວນີ້ເຮີ້ຍ. ແພງທຸກເຮືອນ. ເດືອນໜ້ານີ້ກໍແພງອີກ ເດືອນຫົກນີ້ ເດືອນເຈັດພຸ້ນມັນຊິ ແລ້ວຂ້ອຍຈັ່ງວ່າຄື ໂອ້ຍ ຢູ່ເຮືອນກໍວ່າ ຄ່ານ້ຳນີ້ເດືອນຊິມານີ້ກໍ 90 ປາຍພັນພຸ້ນ ເດືອນຊິມາຮອດນີ້ ເດືອນໜ້າແລ້ວບໍ່ແພງເພິ່ນວ່າ. ໂອ້ ເດືອນບັກກະເດຍກະດອກ ໄປກະຄ້າງ ໂອ້ຍ ນຳຄ່ານ້ຳຄ່າໄຟ. ນີ້ລະໝາກອັນນີ້ກະ ນີ້ໝາກອັນນີ້ກະ ລາວໃຫ້ເອົາມາອີກຢູ່ເຮືອນໝາກໜຶ່ງ. ໝາກກໍມີ ໝາກບໍ່ມີເກືອ ເຮືອນອີຫູເພິ່ນໄດ້ຕຳ ໂອ້ຍ ແຈ່ວປົງ ຊື້ເອົາ ຕຳ ມີຊ່າງເອົາເກືອມາຈ້ຳຊື່ກໍໄດ້. ບໍ່ມີເກືອ. ເກືອ ເກືອ ຄືໄດ້ຊິແກງເຫັດໄດ້ຊະ. ທຸບເກືອເຮືອນຫຼັງ ຍັງໜ້ອຍໜຶ່ງເດ້ເກືອ ເກືອຂ້ອຍກໍຍັງໜ້ອຍໜຶ່ງ. ໄປຊື້ ເດ້ ມັນໄປຊື້ ນີ້ໄປຊື້ໃຫ້ມັນຊື້ມາເລີຍກໍຊື້ເກືອມາ. ເອົ້າ ມັນໄປສູ່ໃຊ້ຢູ່ເຮືອນເນາະ ມັນໄດ້ຢູ່ຮ້ານເຕັມເລີຍ. ໄປໄທກິນແມ່ສາວະນີ ລາວບອກໃຫ້ເອົາມາຢູ່ ເອົາມາບໍ່ໄດ້. ເຕັມກະເປົາເພິ່ນເອົາມາໃຫ້. ລາວຕຽມໃຫ້ຈົນວ່າເຕັມຖົງຫູລາຍຫັ້ນນະເດ້ ຖົງລາຍແຊກນະ. ແລ້ວເພິ່ນບໍ່ເປັນໄປຕາມແຜນ ນາມາບໍ່ໄດ້ແລ້ວ ໄປຊິແບກມາ ເອີຍ ເໝົາລົດກໍ 5-6,000 ບາດ ທີແລກວ່າຊິເໝົາລົດ ຖົງໜຶ່ງຕິ ເມື່ອຍນຳ ວ່າແຕ່ຫັ້ນກໍຍັງເຄື່ອງກໍຍັງເຕັມເລີຍ ມາຢູ່ມາຍະຢູ່. ທ່ານໄດ້ເອົາເກືອມາເນາະ ຕ້ອງໜັກໆຢູ່ເດ້ ວ່າຫຼາຍຢ່າງລາວຊິເອົາໃຫ້ ແຕ່ວ່າມັນມາບໍ່ໄດ້ ແມ່ນ ມັນຊິເໝົາລົດທີແລກ. ຊື້ເກືອມານີ້ເດີຖົງໜຶ່ງ. ສອງຖົງ ລະລອງສະຫຼະ ສອງລະວ່າລອງສະຫຼະນີ້ ຫຼ້າຊິເອົາຫຼືບໍ່? ຊື້ມາໃຫ້ອາຫຼ້າພ້ອມຖົງໜຶ່ງ ເປັນສອງຖົງ. ອ້າວ ຄືຢາກຕຳໝາກນີ້ ໃສ່ແດ່ ແກະເຫັດໃສ່ຫອມ ໃສ່ແກງນັ້ນແຫຼະ ໃສ່ແຕ່ປາແດກກໍບໍ່ແຊບ ບໍ່ມີເກືອໃສ່ນຳແນ່. ມັນນັ້ນ ມັນຢາກໃຫ້ມັນອອກຄັກນະ. ຕົ້ມນ້ຳຊິອຸ່ນໆ ແລ້ວກໍລວກຈອກ. ໂອ້ຍ ລວກຄືນີ້ມັນອອກເບິດລົດຊາດມັນເນາະ. ບໍ່ໄດ້ອອກ ບໍ່ ເລາະມັນອອກ ເນຍ ລົດຊາດມັນອອກ. ເອີ ຢ້ານລົດຊາດມັນອອກ ກໍລວກ ໂອ້ຍ ບໍ່ ມີແຕ່ແຊ່ນ້ຳເກືອລະລ້າ ແຊ່ນ້ຳເກືອລະລ້າ. ໂອ້ຍ ມັນບໍ່ຄືເຫັດລະໂງກຫັ້ນລະເນາະ. ຮຽບຮ້ອຍ ພີ່ນ້ອງເອີຍ. ບໍ່ໄດ້ເປັນຫຍັງ. ເຫັດລະໂງກມັນອອກຍາກ ອັນນີ້ເຫັດປວກອອກ ແລ້ວ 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 ເຫັດລະໂງກກໍສະບາຍເລີຍ ແຊບຄືກັນ. ຂ້ອຍຂີ້ຄ້ານແນວນີ້ແຫຼະກິນເຫັດ ແຊບ ແຕ່ມັນລ້າງຍາກ. ເຫັນໃນເຟສເຂົາແກງເຫັດປວກກໍຂົ້ວແດງນ້ຳນະ. ເຂົາໃສ່ເຂົ້າເບືອບໍ່? ບໍ່ ແລ້ວເຂົ້າເບືອແກງເຫັດ ບໍ່ໄດ້ໃສ່ ໃສ່ເບືອຍານາງ ແກງເລີຍ. ບໍ່ໄດ້ ບໍ່ໄດ້ໃສ່ໄດ້ຢານາງ. ມື້ວານນີ້ຂ້ອຍຊື້ນ້ຳຢານາງມາ ແກງໃສ່ນ້ຳຢານາງ. ໃສ່ນ້ຳຢານາງມັນແຊບ. ລືມ ບໍ່ໄດ້ຊື້ກໍຢ່າແຫຼະ. ຊື້ເອົາໃກ້ໆນີ້ ຊິໃສ່. ໂອ້ຍ ບໍ່ໃສ່ກໍຄືກັນເດ້. ໃສ່ນ້ຳຢານາງ ບໍ່ ແມ່ນບໍ່ແມ່ນແນວໃສ່ ເຮີຕິງເລີຍບໍ່ໄດ້ໃສ່ແລ້ວ. ໂອ້ຍ ບໍ່ໃສ່ ໃສ່ກໍໄດ້ບໍ່. ເຮີ້ຍ ພີ່ນ້ອງເນາະ ຄືວ່າໄດ້ກໍຊາມໜຶ່ງເນາະ. ຊາມໃຫຍ່ ຊາມນ້ອຍໜຶ່ງ ຊິໄດ້ຢູ່ໂລໜຶ່ງ. ໄດ້ແລ້ວໂລໜຶ່ງ ຢູ່ພຸ້ນ ຢູ່ເຂດນອກ ໄດ້ແລ້ວໂລໜຶ່ງເນາະ ທາງຂີ້ດິນໄດ້ແຫຼະ ເຂດນອກພຸ້ນແຫຼະ. ເອົາຂີ້ດິນອອກແລ້ວກໍບໍ່ຮອດແລ້ວໂລ. ແມ່ນ ຊິໄດ້ ຊິໄດ້ແລ້ວໂລໜຶ່ງ. ໄປ ໄປລ້າງ ເດ້ນະ ແຊບເດ້ນະ. ໄປລ້າງໄປ ໄປ ເອົາໄປ ແລ້ວຈະຖືມານີ້ ຈະເອົາຕົວນີ້ໄປມ້ຽນນຳ. ແຕ່ວານນີ້ໄປຊື້ ໄດ້ບໍ່? ໄປລ້າງ ໂອ້ຍ ລ້າງກ່ອນ ເຮືອນກໍຢາກຊິວໂພດ ພີ່ນ້ອງເອີຍ. ລ້າງແລ້ວໄດ້ວະ? ເອົາກະລ້າງ ແຊ່ກ່ອນເນາະ. ເປີດນ້ຳໃສ່ກ່ອນ ອັນດັບແລກແຊ່. ໂອເຄ ຈະໄປປິດຄລິບຈະໂລດໃຊ່ໄໝ? ໂດຍ ລ້າງມືກ່ອນແປັບໜຶ່ງ. ເອົາ ລ້າງຄາເຫັດ. ເອົາ ຊິເປັນຫຍັງ? ມັນກໍເປື້ອນ ເປື້ອນແລ້ວເປື້ອນອີກ. ອ່ະ ໄປເດີ ຈຶ່ງວ່າກັນເດີພີ່ນ້ອງເດີ. ສຳລັບຄລິບນີ້ ສາວເບວຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ພໍດີຊື້ເຫັດນຳແມ່ຜູ້ໜຶ່ງເພິ່ນຍ່າງເລາະຂາຍໃນທາງແຫຼະພີ່ນ້ອງເອີຍ. ນຳແມ່ຄ້າ. ເອີ ໂດຍ ນຳແມ່ຄ້ານັ້ນແຫຼະພີ່ນ້ອງເອີຍ. ຂູດເຫັດແລ້ວພໍດີ ບັດແລ້ວຈຶ່ງແກງພີ່ນ້ອງເອີຍ ແຊ່ເຫັດໄວ້ກ່ອນ. ໄປເດີ ຈຶ່ງວ່າກັນເດີພີ່ນ້ອງເດີ. ສຳລັບຄລິບນີ້ລາແລ້ວ ສະບາຍດີ ສະບາຍດີເດີພີ່ນ້ອງເດີ. ເອີ.